ເອົາອ້ອມນອກໄດ້ເດີເນາະ ເອົາອ້ອມເຂົ້າໂຄ້ງເຂົ້າໄປພຸ້ນໄດ້ເລີຍ. ອ້າວ ເອົາໃຫ້ຄົນນັ້ນໜຶ່ງເດີ. ມາແລ້ວ ມາແລ້ວ ຈັ່ງຄ່ອຍກິນກໍໄດ້. ເອົາຍ່າງ ເອົາຍ່າງໄປຕາມ ຍ່າງໄປຕາມ ໄປຕາມເນາະ ຍ່າງໄປພຸ້ນ ຍ່າງໄປຕາມ. ສະບາຍດີ ອັນນີ້ແມ່ນບ້ານໃດນີ້? ບ້ານຄາດສອງ ມີຫຍັງແດ່ອາຫານ? ເຂົ້າກັບ ອັນນັ້ນ ອັນນີ້ກໍບ້ານຄາດຄືກັນເນາະ. ແລ້ວບ້ານໃດນີ້? ບ້ານນາອ່ອນ. ບ້ານນາອ່ອນ ບ້ານນາອ່ອນເນາະ. ບ້ານນາອ່ອນ. ມີອາຫານຫຍັງແດ່ນີ້? ມີເຫຼົ້າໝໍ້ດິນ ແລ້ວກໍມີຜັກໜຶ້ງ ລາບໝູປ່າ ແລ້ວກໍແມ່ ແລ້ວກໍໝົກໄກ່ ແລ້ວກໍແກງອັນປີໃສ່ຊີ້ນໝູປ່າ ແລ້ວກໍໝົກປາ. ເຫຼົ້າ ຈິ້ມເຫຼົ້າ. ຂອບໃຈ ຂອບໃຈ ຂອບໃຈ. ມາຕໍ່ ຕໍ່. ນາອ່ອນເນາະ. ອັນນີ້ບ້ານໃດນີ້? ອັນນີ້ບ້ານຄິງ. ບ້ານຄິງ. ໂດຍ. ມີຫຍັງແດ່ອາຫານ? ບ້ານຄິງຄືກັນ. ມີຫຍັງແດ່ອາຫານ? ມີນ້ຳພິກມະກອກ ແລ້ວກໍນ້ຳພິກນ້ຳປູ ລຳບອນ ແກງຕ່າວໃສ່ໄກ່ ປາປີ້ງ ແລ້ວກໍຕຳໄມ້ຄຸມ ໜໍ່ຕົ້ມ ຜັກໜຶ້ງ. ໂດຍ ຂອບຄຸນ. ເຂົ້າອັນນີ້ ເບິ່ງແດ່ ຜູ້ເຊີເດ້ ເຂົ້າຄົນລາວເດ້ ເວົ້າຄຳລາວ. ຂໍສຳພາດແດ່. ຂ້ອຍໝົດລະໃດ໋. ຂໍສຳພາດແດ່. ອັນໃດບ້ານໃດເນາະ? ບ້ານຄິງ. ບ້ານຄິງ. ອາຫານມີຫຍັງແດ່? ອາຫານມີລຳບອນ ແລ້ວກໍນ້ຳພິກນ້ຳປູ ແລ້ວກໍໜໍ່ຕົ້ມ ແລ້ວກໍແກງຕ່າວ ແລ້ວກໍອັນຕຳຫວາຍ ແລ້ວກໍມີນ້ຳພິກມະກອກ ແລ້ວກໍຜັກໜຶ້ງ ແລ້ວກໍປາກົດ ປາທຳມະຊາດ. ອັນນະ ແລ້ວເຈົ້າຊື່ຫຍັງ? ຊື່ນາງ ສີອຳໄພ ຂັດຕິຍາ ເປັນຄົນບ້ານຄິງ. ເພື່ອໃຫ້ປະທັບໃຈເນາະ ຖ້າເຮົາຈະຊິມເບິ່ງເດ້. ອັນຄືນ້ອງນາງນີ້ ອັນໃດເກາະແຊບເນີ້ຍ? ອໍ ເຈົ້າຕ້ອງເລືອກມາ. ມາຕໍ່ ຕໍ່. ຕໍ່ມາເລີຍ. ອາດຈະຄ່ອຍເລືອກທາງ ຄັນບໍ່ໄດ້ບໍ່ມີຄົນ. ສະບາຍດີ ສະບາຍດີ. ມາເລີຍ. ສະບາຍດີ. ຂໍໂທດ ເປັນບ້ານໃດເນາະ? ບ້ານດອນຕານ ບ້ານດອນຕານ. ມີອາຫານຫຍັງແດ່? ໂດຍ. ມີອາຫານຫຍັງ? ອັນນີ້ໝານ້ອຍ ອັນນີ້ລຳບອນ ໂຕນີ້ຊຸບຜັກ ອັນນີ້ສ້າງເຂີ ໄກ່ຕົ້ມກັບນ້ຳຊຸບ ອັນນີ້ຊີ້ນໝູແດດດຽວ ແລ້ວກໍໄຂ່ຕົ້ມ. ເປັນອາຫານປະຈຳບ້ານ. ແມ່ນ ແມ່ນແລ້ວ. ບ້ານມີຫຍັງອີກແດ່? ອັນນີ້ ຮະ? ອັນນີ້ເປັນໝາກໄມ້. ນ້ອງຊື່ຫຍັງ? ຊື່ໂສດາ. ໂສດາຂຶ້ນປະກວດນະ? ແມ່ນ ທິດາເຮືອ. ເອົາ ເອົາ ເອົາ. ສະບາຍດີ. ສະບາຍດີ. ອັນບ້ານໃດນີ້? ອັນນີ້ແມ່ນບ້ານຫ້ວຍຕອງ. ຫ້ວຍຕອງ. ແມ່ນ. ນ້ອງກໍແມ່ນຢູ່ຫ້ວຍຕອງຫວາ? ບໍ່ ນ້ອງຢູ່ບ້ານລັບ. ອໍ ງາມ. ແລ້ວຜູ້ໃດຢູ່ຫ້ວຍຕອງ ຂໍຖາມແດ່. ຜູ້ໃດຊິເວົ້າອອກມາ? ຮະ? ຂໍຖາມແດ່. ໂດຍ. ບ້ານຫ້ວຍຕອງເນາະ. ເຈົ້າ. ອັນນ່າ ອາຫານມີຫຍັງແດ່? ອາຫານຈະມີເອາະໝູປ່າ ແລ້ວກໍແພງ ແລ້ວກໍໝາກອັນແມງໄມ້ ອັນທອດແມງໄມ້ຈັກກຸງ ແລ້ວກໍຊຸບຜັກ ແລ້ວກໍອັນຫວາຍຂົມເຈົ້າ. ອາຫານພື້ນບ້ານຂອງຫ້ວຍຕອງເລີຍເນາະ. ໂດຍ ແມ່ນເຈົ້າ. ເອົາເດີ ເອົາມາ. ບ້ານໃດເຈົ້າ? ບ້ານໃດ? ໃຜຊິເວົ້າ? ບ້ານແກເຈົ້າ. ບ້ານແກ. ບ້ານແກສີໂຄມເຈົ້າ. ອາຫານມີຫຍັງແດ່? ມີຕຳເຕົ່າ ແລ້ວກໍມີຕົ້ມໄກ່ ມີປາ ອັນນີ້ເປັນນ້ຳຊຸບໄກ່ ນີ້ມີໜໍ່ໄມ້ ແລ້ວກໍມີນ້ຳພິກນ້ຳປູເຈົ້າ. ເອົາ ຂອບໃຈຫຼາຍໆ. ສະບາຍດີ. ບ້ານໃດ? ບ້ານໃດ? ຢູ່ບ້ານດອນເຟິງເຈົ້າ. ມີອາຫານຫຍັງແດ່? ອາຫານນີ້ເປັນອັນຜັກລວກ ແລ້ວກໍນ້ຳພິກມະກອກ ແລ້ວກໍນີ້ເປັນເມນູລວກແມ້ ທອດແມ້ ແລ້ວກໍຕຳຫວາຍຂົມ ແລ້ວກໍມີຕົ້ມໄກ່ ລຳບອນ ແລ້ວກໍຢາໝໍ້ນ້ອຍ ແລ້ວກໍປາປີ້ງອົບ. ເປັນອາຫານປະຈຳບ້ານບໍ່? ແມ່ນແລ້ວເຈົ້າ. ແລ້ວມີຫຍັງອີກແດ່ນອກນັ້ນ? ເຫຼົ້າພື້ນບ້ານບໍ່? ແມ່ນ ແມ່ນແລ້ວເຈົ້າ ເຫຼົ້າພື້ນບ້ານ ເຫຼົ້າຕົ້ມເອງ. ຂອບໃຈຫຼາຍໆເດີ. ເຊີນຊິມໄດ້. ຈັກໜ້ອຍຊິ ຂ້ອຍຊິມາຊິມ ລໍເບິ່ງກ່ອນ. ຂໍໂທດເດີ ຂໍຜ່ານ. ສະບາຍດີ. ອັນນີ້ບ້ານໃດນີ້? ບ້ານໃໝ່ໜອງຄາເຈົ້າ. ຂໍສຳພາດແດ່ເດີ. ເອົາມາແຕ່ການາດາ. ອາຫານມື້ນີ້ມີຫຍັງ? ໂອ້ ໝົດແລ້ວເນາະ. ຢາກຮູ້ຫຍັງເຈົ້າ? ຢາກຮູ້ວ່າອາຫານວັນນີ້ມີຫຍັງແດ່? ອາຫານມີຕົ້ມໄກ່ ມີແຈ່ວມະກອກເຈົ້າ ປາປີ້ງເຈົ້າ ຜັກລວກເຈົ້າ ເຂົ້າໜຽວ. ຂໍໂທດເນາະ ຊື່ຫຍັງ? ຊື່ຫຍັງ? ຊື່ຈອຍຈ້ະ. ເອົາ ຂອບໃຈຫຼາຍໆ. ອັນນ່າ ງານນີ້ເພິ່ນເອີ້ນວ່າງານຫຍັງ? ງານບຸນຊ່ວງເຮືອ. ອັນນີ້ເປັນ ຊິມອາຫານພື້ນບ້ານແຕ່ລະບ້ານເຈົ້າ. ແລ້ວເພິ່ນຈະມີການປະກວດແຕ່ລະບ້ານໄດ້ຊະນະເລີດ? ແມ່ນ ມີລາງວັນປະກວດທີໜຶ່ງ ທີສອງ. ມານີ້ມາຄົບໝົດ 18 ບ້ານບໍ່? ຄົບ. ສ່ວນຫຼາຍອາຫານນີ້ຈະເປັນອາຫານພື້ນບ້ານ. ແມ່ນ ອາຫານພື້ນບ້ານຂອງແຕ່ລະບ້ານ ແຕ່ລະທ້ອງຖິ່ນ. ຍົກຕົວຢ່າງໃຫ້ ກໍມີພວກ ຖ້າເປັນບ້ານດອນໄຊກໍຈະເປັນລາບໃສ່ໝາກແຂ່ນຫຍັງຈັ່ງນີ້ ມີເອກະລັກຂອງແຕ່ລະບ້ານ ເປັນເອກະລັກຂອງແຕ່ລະບ້ານ. ມາແຕ່ບ້ານໃດ? ມາບ້ານລັບ. ມີອາຫານຫຍັງແດ່ບ້ານລັບ? ອາຫານພິເສດ ອາຫານແຊບໆ. ສາມບອນ. ແມ່ນບ້ານລັບບໍ່ໄດ້? ແມ່ນ. ນ້ຳຝົນ.